ບ້ານນີ້ຕັ້ງຫຼາຍປີແລ້ວເນາະ. ໂອ້ ຮອດບໍ່ 100 ໂພະ ທີ່ຝຣັ່ງເຂົ້າລາວ. ຜູ້ໄທກັບບຣູຢູ່ນຳກັນເນາະ ບ້ານນີ້ເນາະ. ເວົ້າຜູ້ໄທກໍໄດ້ ເວົ້າບຣູກໍໄດ້. ມາແຕ່ຫາເຫັດແຫຼະນີ້ນະເນາະ. ເອີ ຢ່າໄປ ເອົາຢູ່ໂຊນ ເອົາຢູ່ໂຊນມັນ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ກໍຍິນດີຕ້ອນຮັບທຸກຄົນສູ່ບັນຍາກາດຍາມແລງໆ. ມື້ນີ້ຂ້ອຍມາທີ່ບ້ານເຜົ່າຜູ້ໄທແຫ່ງໜຶ່ງຂອງເມືອງບົວລະພາ ແຂວງຄຳມ່ວນນະ. ອັນນີ້ເຂົາເອີ້ນວ່າບ້ານມຸກ. ກໍເປັນຄັ້ງແລກທີ່ຂ້ອຍໄດ້ມາຖ່າຍທອດວິຖີຊີວິດມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມນະ. ໄປກາຍມາກາຍບ້ານນີ້ ກໍມີທັນໄດ້ແວ່ຈັກເທື່ອ. ມື້ນີ້ໄດ້ໂອກາດດີ ກໍເລີຍພາທ່ານຜູ້ຊົມນີ້ມາແວ່ຊົມເບິ່ງວິຖີຊີວິດທຸກຄົນນະ. ຈຸດປະສົງທີ່ເຮົາມາກໍມີເພື່ອຫຼາຍທຸກຄົນ. ຊຸມເຮົາມາຕາມຕິດເບິ່ງວິຖີຊີວິດ ແລ້ວກະທີ່ພັກພາອາໄສຂອງພີ່ນ້ອງຊົນເຜົ່າຜູ້ໄທ ທີ່ຕັ້ງຖິ່ນຖານພູມລຳເນົາຢູ່ຕາມເຂດເນາະ ບ້ານເນາະເຄາະນາ ຕາມເຂດພູດອຍຕ່າງໆຂອງເມືອງບົວລະພາ. ຖ້າວ່າເຮົາໄປອີກ ມີໄກໄປເລີຍກໍຈະຮອດບ້ານນາສະຫຼອນນະ ນາສະຫຼອນ ແລ້ວກໍໄປຮອດພຸ້ນແຫຼະ ປາກກ້ວຍ ໜອງນິວ ແລ້ວໄປເຊີບ້ານມະເງືອກ ບ້ານເສົາລິດ. ຖ້າວ່າເຮົາໄປທາງນີ້ນີ້ ອອກເຊີບ້ານລຸ່ມປຸ້ມທຸກຄົນນະ ອອກເຊີລຸ່ມປຸ້ມ ແລ້ວກະອອກເຊີເມືອງວິລະບູລີ. ຫ່າງຈາກເມືອງວິລະບູລີມາກໍປະມານ 30 ປາຍກິໂລ 35 ກິໂລແມັດ ແລ້ວກໍຈະຮອດນີ້ນະ. ໄຟຟ້າມີລຽບຮ້ອຍ. ບ້ານມຸກເນາະນີ້ເນາະ ຜູ້ໄທເນາະ. ໄທ. ອໍ ບ້ານຜູ້ໄທ. ກິນເພີນີ້ ໝາກສານ ກິນໝາກສານ ກິນໝາກສານ. ອໍ ມັນຈະຂາດ ມັນບໍ່ຄືໝາກສານໃຫຍ່ໆ. ອັນນີ້ໝາກສານນ້ອຍ ອັນນີ້ໝາກສານນ້ອຍ. ທາງນີ້ບໍ່ມີ ທາງນີ້ເນາະ ບໍ່ມີ ກໍມີເທົ່ານັ້ນ. ອໍ ມັນມີຫ້ວຍເນາະ. ຖືກຫຼາຍ. ເອີ ບ້ານນີ້ມາຕັ້ງແຕ່ດົນແລ້ວນີ້ເນາະ. ໂອ້ ດົນເລີຍ. ຢ່າວ່າບ້ານຕັ້ງໃໝ່ ເກີດມາກໍເຫັນຢູ່ແມ່ນບໍ່? ເກີດມາແລ້ວເຫັນໂລດ. ເຜົ່າບຣູກໍມີ ຢູ່ນຳກັນເລີຍ. ຢູ່ນຳກັນ ປົນກັນເລີຍ. ອໍ ໄດ້ເຮັດວັດເຮັດວາຄັກແນ່ເນາະ. ວັດບໍ່ມີ ແຕ່ວ່າ ມີເນາະ. ໄປລົງວັດຢູ່ເຊີ ເຮັດບຸນເຊີ. ສ່ວນຫຼາຍກໍວິລະ. ອໍ ຮອດຍາມບຸນມາແລ້ວ. ອໍ ວິລະ. ເຮົາວິລະ ໄປລົງວັດຢູ່ພຸ້ນເນາະ ລົງວັດຕັກບາດ. ເອີ ເອົາ ມີແທ້ລະມີວັດວາອາຮາມເດີພີ່ນ້ອງເດີ. ຜູ້ໄທ ເຜົ່າບຣູກັບເຜົ່າຜູ້ໄທຢູ່ນຳກັນ. ເວລາຕອນນີ້ກໍພໍດີ 14 ໂມງທຸກຄົນ. ຊ່ວງເວລາແດດຮ້ອນເຕີບ. ມາຮອດເຜົ່າຜູ້ໄທນີ້ ເຂົາເຈົ້າອັນຫຼັກໆກໍຄືມັກ ເຂົາເຈົ້າມັກປູກກົກໄມ້ກິນໝາກໄດ໋ ຕົ້ນໄມ້ກິນໝາກ ຈະມີໝາກລຳໄຍນີ້ ໝາກເກາະນີ້ ໝາກມີ້ນີ້ ກັບໄມ້ສັງໄພນີ້. ບໍ່ເລີຍມີຊົນເຜົ່າໄທຢູ່ ເຫັນແລ້ວຕົ້ນສັງໄພເຂົາໄດ໋. ມີເຄີຍແວ່ຈັກເທື່ອບ້ານ. ໂອ້ ກົກມະຂາມກໍເບິ່ງເອົານີ້ ຫຼາຍຟ້າຫຼາຍປີ ເກືອບ 100 ປີເດ້ ເປັນບ້ານດັ້ງເດີມ. ເບິ່ງດ້ານທິດຕາເວັນຕົກນີ້ ຈະເຫັນຕົ້ນໄມ້ໃຫຍ່ເລີຍພຸ້ນ. ເໝາະສຳລັບການເຮັດເຮືອນ. ໄປເຊີເມື່ອໃດຜູ້ສາວນະ? ເອົາ ເຮືອນຫຼີແລ້ວເນາະ ຫັ້ນນະ ເກີບນະ ເລ່ນສຳລາບຢູ່ພຸ້ນ. ເຮືອນແປນໄດ໋ແຖວນີ້ ເຮົາຫຼີແລ້ວໄດ໋ ເຂົາເຈົ້າຈະອາຍກ້ອງ. ມາບ້ານຜູ້ໄທເຮົາສັງເກດເຫັນເລົ້າເຂົ້ານະ ມີແຕ່ຫຼັງໃຫຍ່ໆ ເລົ້າເຂົ້າ. ໂຕນັ້ນຈະເປັນສາຍພູ ສາຍພູໜ່ວຍໜຶ່ງທີ່ເຊື່ອມຕໍ່ກັບເມືອງວິລະບູລີນະ. ສາຍພູໜ່ວຍນີ້ ມີຮູເປັນພູໄປເລີຍ. ໝູ່ບ້ານແຫ່ງນີ້ນີ້ ມີໄຟຟ້າໃຊ້ນະ ຕາຂ່າຍໄຟຟ້າມາຮອດແລ້ວ ແຕ່ວ່າໄມ່ມີສັນຍານອິນເຕີເນັດຢູ່ນີ້ນະ. ສັນຍານໂທໜ້າຈະມີ. ອັນຢູ່ກິນເຂົາເຈົ້ານີ້ອຸດົມສົມບູນນະ. ຜັກກຸ້ມກຳລັງປົ່ງ ເຂົາເຈົ້າເດັດໄປຂັນຊົມ ຜັກກຸ້ມ. ມາບ້ານເຜົ່າຜູ້ໄທນີ້ ເຮົາສັງເກດເຫັນຫຼັງຄາເຮືອນມີແຕ່ຫຼັງໃຫຍ່ໆ. ໂອ້ ເສົາໄມ້. ສະບາຍດີອີໂພ ລົກໂນດ. ໂອ້ ຍາມຮ້ອນເນາະ ພັກຜ່ອນ. ໂອ້ ມີໄດ້ຍິນ ນ້ຳສ້າງເລິກ ບໍ່ຍິນວ່າຂ້ອຍ. ເອີ ເວົ້າດັງຢ່າງນີ້ເນາະ. ເອີ ເວົ້າດັງຈະໄດ້ຍິນ. ອໍ ໄປໃສເດນີ້? ໄປທ່ຽວ ໄປທ່ຽວ. ໂດຍ ໄປທ່ຽວ ໄປທ່ຽວຫຼິ້ນ. ລາວທ່ຽວລາວເນາະ ລາວທ່ຽວລາວ ທ່ຽວຊົມເບິ່ງວິຖີຊີວິດ ທີ່ຢູ່ອາໄສ. ໄປກໍພໍໄປ ມັນມີເງິນກິນແຫຼະ. ມີແຫຼະ. ເອົາ ມັກໄປຢູ່ໄປ. ກິນຢູ່ໃສ ຄັນວ່າບໍ່ມີແລ້ວ. ຕັ້ງຫຼາຍປີແລ້ວບ້ານເນາະ. ຮະ? ບ້ານນີ້ຕັ້ງຫຼາຍປີແລ້ວເນາະ. ໂອ້ ຮອດບໍ່ 100 ໂພ ຮອດບໍ່ 100 ປີ? ແຕ່ເຮົາຍັງບໍ່ທັນເກີດ. ຕັ້ງແຕ່ເຈົ້າບໍ່ທັນເກີດ. ລະດັບ 100 ເນາະ. ແຕ່ກ່ອນທີ່ຝຣັ່ງເຂົ້າລາວ. ໂອ້ ຕັ້ງແຕ່ສະໄໝ ເຈົ້າຮູ້ບໍ່? ສະໄໝຝຣັ່ງປົກຄອງພຸ້ນ. ໂອ້ ສະໄໝຝຣັ່ງເຮົາມາ ສົງຄາມລະ ສົງຄາມຝຣັ່ງວ່າຊັ້ນນະເນາະ. ຝຣັ່ງເຂົ້າລາວກໍ 60 ປີ. ເອົາ 100 ປາຍກວ່າປີລະ ໄລ່ເອົາທຸກຄົນ. ຢູ່ໃສ ບ່ອນຢູ່? ພູ້ ຢູ່ເມືອງພີນ ຢູ່ເມືອງພີນ. ເມືອງພີນ. ສະຫວັນພຸ້ນ. ເອົາ ອີ່ໂພເພິ່ນນຳຊ່າງເພິ່ນເລິກ. ເວົ້າຄ່ອຍບໍ່ໄດ້ຍິນ. ເວົ້າຄ່ອຍເພິ່ນບໍ່ໄດ້ຍິນ. ໂດຍ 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 ໃຫ້ ແຕ່ສົງຄາມໝົດນີ້ເນາະ. ນີ້ ເຫັນບໍ່? ອັນນີ້ໜ້າຈະເປັນກະຟຸຍເຂົາເຈົ້າ ນ້ຳມັນ ກະຟຸຍນ້ຳມັນໃນຍຸກສົງຄາມ ເຄື່ອງຕະກີ້ທັງໝົດ ກໍສະໄໝສົງຄາມພຸ້ນແຫຼະ. ບ້ານນີ້ນີ້ ຕັ້ງແຕ່ສະໄໝຝຣັ່ງເຂົ້າມາຮຸກຮານລາວພຸ້ນໃດ໋ ມີຊື່ວ່າເປັນປີ 1900 ເທົ່າເລີ 100 ປາຍກວ່າປີມັ້ງ. ນ້ຳໃສເຂົາເຈົ້າກໍເປັນນ້ຳສ້າງ ນ້ຳເຈາະນ້ຳບາດານນີ້ ມີໂຮຍເດີບ້ານນີ້ ທຸກໆຄົນ ທຸກໆຫຼັງຄາເຮືອນນີ້ ນ້ຳໃສ ນ້ຳສ້າງບາດານເບິດ. ເຈາະບາດານແລ້ວກໍເອົາສາຍໄຟ ເອົາໂປ້ມລົງ ກໍໄດຂຶ້ນຢູ່ເຮືອນເພີເຮືອນມັນນະ. ອັນນີ້ຄືລະບົບນ້ຳໃສ ມີວິດຖ່າຍຫັ້ນເດ້ ແມ່ນໝົດລະຫ້ອງນ້ຳເຂົາເຈົ້າ. ມີອາໂລໂປຂ່າວຈາກພໍ່ບ້ານ ມີວຽກມີງານພໍ່ບ້ານກໍອາໂລໂປຂ່າວເຮືອນ ແລ້ວກໍໄປ. ມັນຄືບ້ານຜູ້ໄທເຮົາຈະເປັນແນວນີ້ ມີຜູ້ໄທແດ່ ມີຊົນເຜົ່າບຣູແດ່ ເຂົາເຈົ້າຕັ້ງບ້ານເຮືອນຢູ່ນຳກັນໄດ໋. ຜູ້ບາງຄົນກໍສ້ອມໂປແປງເຮືອນຊານອາຄານສະຖານທີ່ ເປິງໆປາງໆ ຍາມຮອດລະດູຝົນມາກໍຫັນໜ້າເຂົ້າສູ່ທົ່ງໄຮ່ທົ່ງນາ ເຮັດສວນມັນຕົ້ນ. ນີ້ເລົ້າເຂົ້າມີຫຼັງໃຫຍ່ໆນີ້. ອັນນີ້ແຫຼະ ຜູ້ໄທແນວນີ້ນະ ອາຊີບຫຼັກໜ້າຈະເປັນເຮັດໄຮ່ແຖວນີ້ ເພາະວ່າມີເນື້ອທີ່ເຮັດນາ. ມີເຮືອນເກົ່າແກ່ດັ້ງເດີມຫຼາຍໆ ພວກມຸງແປ້ນກໍຍັງມີນະ. ຜູ້ສາວນີ້ເຮັດປູນ. ຮະ ກົກໝາກໄຂ່. ອາກາດຮ້ອນໆ ມື້ນີ້ ຢູ່ເຮືອນເນາະ ພັກຜ່ອນເອົາລູກຢູ່ເຮືອນ. ເບິ່ງກວ່າເຮືອນເຂົາເຈົ້າ ມີຫຼັງນ້ອຍນະ ຄົນສ່ວນຫຼາຍຫຼັງໃຫຍ່. ຖ້າເປັນຫຼັງນ້ອຍຈະເປັນເຮືອນໂຄ ເຮືອນແຕ່ງຢູ່ໂຄກິນເຂົາເຈົ້າ. ໂອ້ ຍັງມຸງແປ້ນຢູ່ເດ້ ຍັງເປັນເອກະລັກດັ້ງເດີມ ດັ້ງເດີມ. ຖ້າວ່າເຮົາມາເຂດເມືອງໄຊບົວທອງ ຫຼືເມືອງວິລະບູລີ ຫຼືເມືອງບົວລະພາ ເຮົາຈະສັງເກດເຫັນວ່າເຮືອນເກົ່າແກ່ ເຮືອນດັ້ງເດີມຍັງຫຼາຍນະ. ຖ້າວ່າໄປເມືອງອາດສະພອນນີ້ໝົດແລ້ວ ເຮົາໄມ່ໄດ້ເຫັນແລ້ວຫຼັງຄາເຮືອນທີ່ເຂົາເຈົ້າຜ່າແປ້ນມາມຸງ ໄປພັດທະນາໄປຕາມການເວລາຂອງມັນ. ຄົນເອີຍ ເຫັນເດ້ ເປັນບ້ານກວ້າງກໍດີດະ. ເອົາ ເວລາ 14 ໂມງ ກໍເປັນອາກາດຍາມຮ້ອນໆ ທຸກຄົນ. ພູພຸ້ນແຫຼະ ຊາວບ້ານຫາຢູ່ຫາກິນຢູ່ພູຂຽວໆ ນັ້ນພຸ້ນແຫຼະ ເປັນບ່ອນທຳມາຫາກິນຂອງຊາວບ້ານ. ປູກໄມ້ດູ່ຫຼາຍ ປູກໝາກກະຖິນແຖວເຕັມ. ໂອ້ ຄັກເນາະ ລົດໄຟຟ້າເນາະ. ໂອ້ ນີ້ເດ້ ເສດຖະກິດນ້ຳມັນແພງ ຕ້ອງໄດ້ຫັນມາໃຊ້ລົດໄຟຟ້າ ລົດຖີບໄຟຟ້າຫຼາຍແລ້ວແຖວນີ້ ປະຢັດເງິນ ປະຢັດຄ່າໃຊ້ຈ່າຍ. ເຮືອນເກົ່າແກ່ ເຮືອນດັ້ງເດີມ. ໂອ້ ປູສາດນອນໄປແຖວຕາລາງເລີຍ ມັນຮ້ອນເນາະ. ອໍ ໂຕ ນອນສາດໄມ້ສານເອງນີ້ ສາດໄມ້ພົງໄມ້ພາງ ເປລີເປັນໄຂ້ເຊື້ອສະໂລມ. ເຊື້ອສະໂລມ ເຈັບທ້ອງ ເຈັບທ້ອງ. ອາກາດມັນຮ້ອນເນາະ ມັນຮ້ອນມັນເອົາ. ລະວັງແນວຢູ່ແນວກິນກັນແລ້ວກັນ ຍາມນີ້ ຖອກທ້ອງລົງທ້ອງຫຼາຍ ພະຍາດລະບາດໄດ໋ ຊ່ວງກ້າວເຂົ້າສູ່ລະດູຝົນ. ກວ້າງຂວາງນີ້ບ້ານນີ້. ບ້ານໃຫຍ່. ອໍ ແຕ່ບ່ອນພັກຜ່ອນຄັກອີ່ຫຼີ. ມັນຮ້ອນແລ້ວມາຢູ່ຮົ່ມໄມ້ພີ່ນ້ອງ. ອໍ ເວົ້າພາສາບຣູເນາະ. ກະເຕີງບຣູເລີຍ. ຜູ້ໄທກັບບຣູຢູ່ນຳກັນເນາະ ບ້ານນີ້ເນາະ. ເວົ້າຜູ້ໄທກໍໄດ້ ເວົ້າບຣູກໍໄດ້ ໄດ້ເບິດສອງພາສາເນາະ. ຂ້ອຍບໍ່ເປັນນະ ບຣູນະ. ເຈົ້າມີເປັນເນາະ. ອໍ ຫຼາຍໆຄົນກໍເວົ້າພາສາບຣູກໍເປັນ. ໂອ້ ຄັກແຫຼະ. ປົນກັນເລີຍບໍ່? ປົນເລີຍ. ຜູ້ໄທກັບບຣູ ເປັນຜູ້ໄທໝົດແຫຼະ ເນາະ. ເວົ້າຜູ້ໄທເລີຍ ສະບາຍ. ບຣູກໍເວົ້າຜູ້ໄທໝົດເນາະ. ຢູ່ນຳກັນແລ້ວ. ແຕ່ເກົ່າຢູ່ບ້ານໃຜບ້ານມັນແລ້ວແຕ່ເກົ່າເນາະ ແຕ່ກີ້. ຂ້ອຍກໍຢູ່ພຸ້ນທາງນາຍົມເຂດ. ເຈົ້າຫັ້ນນະ ຢູ່ນາຍົມ ມາເອົາເມຍຢູ່ພີ້. ເຂດນາຍົມທາງບ້ານນາກະຈັນນະ ໂນນນາກະຈັນ. ນີ້ກໍເອົາຢູ່ພຸ້ນ ຫາມາຢູ່ພີ້. ອໍ ພາກັນຍ້າຍມາຢູ່ພີ້. ມັນມີເນື້ອທີ່ເຮັດຢູ່ເຮັດກິນເດ້ເນາະ. ມີດິນໄຮ່ດິນສວນກວ້າງຂວາງແດ່ຢູ່ພີ້. ຍັບຍ້າຍຊາຍສວນໄປ. ໂອ້ ແຂວແມະ ແຂວມະເລີຍແມ່ນີ້ ແມ່ນບໍ່? ຈາຕ້ອຍບໍ່? ອໍ ກິນແຊດ ຈາຕ້ອຍແລ້ວພາສາບຣູນະ. ພາສາໄທເຮົາເຂົາເວົ້າກິນ ຍຳແຂວມະ. ອັນ ໄປໄດ້ໄປເບິ່ງອັນແບບອັນນັ້ນເນາະ. ພາຍຸມານະຄັກ. ພາຍຸມາວັນຊືນນີ້ ແຮງບໍ່ຢູ່ພີ້? ໂອ້ ເບິ່ງເລີຍນີ້ພັງເບິດ. ຫຼັງມາແລ້ວ ປະມານ ເອົາຂໍ້ມູນໝົດ. ປືດເປັນຫຼັງກໍມີບໍ່? ຂ້ອຍນີ້ກໍປືດເປັນຫຼັງເລີຍ. ອໍ ອັນເສື້ອໄມ້ອັນຂາວໆນີ້ນະ. ເສື້ອໄມ້ມາແລ້ວ. ພາຍຸ ນີ້ກໍ ນີ້ກໍປືດໝົດນີ້ ປືດຄູ່ຫຼັງນະ. ແຮງເນາະ ແຮງ ມາເຫັບ ຊ້ຳນ້ຳພາຊ້ຳນີ້. ປາໂທ້ ມາເຫັບ ມາເຫັບ ແບບອັນນີ້ແມ່ນໄດ້ລົມເດ້. ອໍ ມາເຫັບຕົກເຊິ່. ຄົນເດຢູ່ຕາລາງ. ຄົນຢູ່ຕາລາງ ເສັງມັນຖືກແປ. ແກນແມ່ນເຮືອນກໍ່ເຊິ່ ມີຮອດບ່ອນຢູ່ເນາະ. ແກນເຮືອນຊັ້ນດຽວເຊິ່ ເຮືອນໄມ້ໃຄໄດ້ ເຮົາຍັງໄດ້ສົນຢູ່ຕາລາງເຮືອນ. ຂາວນີ້ຊອດປຸດເດ້. ອໍ ຊອດແທ້ໃດກໍສັງກະສີເກົ່າໆໄດ້ລະຮຽບຮ້ອຍ. ເສຍຫາຍຫຼາຍບ້ານນີ້ ກະເບື້ອງກະແຕກເລີຍເນາະ. 50 ຫຼັງຄານີ້. ອໍ ແຕກກໍມີ. 50 ຫຼັງຄາບໍ່ບ້ານເຮົານີ້? 40 ປາຍ. 40 ປາຍ ແທ້ນະ 45 46 ບັດນີ້ມັນຜົນເສຍຫາຍຕົກຢູ່ 50. ອໍ ເດ້. 40 ປາຍຫຼັງຄາ. ເປັນຫູກະປຸກະປົງໝົດເລີຍນະ. ມາເຫັບຕົກຊ້ຳນ້ຳພາຊ້ຳຟັນນະ. ໂອ້ຍ ດິນເດ້. ສັງກະສີນະ ສັງກະສີອັນໜາໆນະ ບໍ່ຊອດບໍ່? ລູຊິງນີ້ນະບໍ່ຊອດ. ຫາລູຊິງນີ້ມີຊອດໄດ໋ ຫາລູຊິງ ຊອດເນາະ. ຫາກໍໃຊ້ໝົດ ເພິ່ນກໍໃຊ້ລູຊິງນີ້ໄປ. ຄຶດຢ້ານໄດ້ບາດນີ້ ເຮັດເຮືອນລະມີສະຕິໄດ້ບາດນີ້ໄດ໋. ຄຳວ່າເຢເຊີກະເບື້ອງນະ ປູ້ ຄຶດຍາກແຫຼະ ສະພາບດິນຟ້າອາກາດຄູ່ມື້ນີ້. ຂຶ້ນຕໍ່ໄປນີ້ຍັງບໍ່ຢູ່ ຂ້ອຍຄຶດເບິ່ງນີ້. ເຮັດມີທຶນມີຮອດ ເຮັດດາດຟ້າໂລດ. ຂຶ້ນດາດຟ້າ ສະບາຍເລີຍ. ມຸງສັງກະສີກະສັງກະສີຂາວທຳມະດາມີຢູ່. ສາວຜູ້ໄທບໍ່? ຜູ້ໄທກໍໄດ້ ບຣູກໍໄດ້ເນາະ. ຮະ ປະແຫຼະລະ ເປາະຈະແຫຼະລະ ຊິເລີກະມູນນະ. ຮະ ບໍ່ ປະແຫຼະກະມູນ ຜູ້ສາວບໍ່? ອໍ ໄດ້ໝົດແລ້ວບໍ່? ພໍ່ເລີມີທັນໄດ້ຢູ່ນີ້. ຜູ້ນອນໄດ້ລູກໄດ້ໂພແລ້ວ. ໄດ້ແລ້ວ. ຜູ້ນີ້ເດ້ ຍັງບໍ່? ກຳລັງຊິຖາມວ່າຈັກປີແລ້ວລູກເຈົ້າ? ຫຼານບໍ່? ຮ້ອນເນາະ. ໂອ້ຍ ເປັນຕາແພງແທ້ເດ້ ອາເຈີ. ຮ້ອນແຮງບໍ່? ຮ້ອນ. ສອງຄົນຜູ້ສາວເນາະ. ສອງຄົນແລ້ວນີ້. ເອົາ ອັນນີ້ຜູ້ສາວບໍ່? ຜູ້ນັ້ນກໍຜູ້ສາວ. ໂອ້ ໂຍ ອຸ້ມລູກເຮົາ ຄິດວ່າໄດ້ລູກແລ້ວ ອຸ້ມຫຼານ. ຊື່ແນວເລີຍ ຊື່ແນວເລີຍລະ. ຊື່ນ້ອຍ. ຊື່ນ້ອຍນີ້. ຊື່ນ້ອຍ. ອັນນີ້ຄືກັນເລີຍໜ້າຕາ. ເອື້ອຍນ້ອງ. ເອື້ອຍນ້ອງບໍ່? ມາພີ້ ປິດໜ້າ ປິດໜ້າ. ຜູ້ເລີເປັນເອື້ອຍເປັນນ້ອງ ຜູ້ເລີເປັນເອື້ອຍ. ຜູ້ນັ້ນພ້ອມແລ້ວ ປິດມາແລ້ວ. ອາຍບໍ່? ໄດ້ລູກແລ້ວພຸ້ນນີ້. ສອງເອື້ອຍນ້ອງເລີຍບໍ່? ເອື້ອຍນ້ອງ. ເຈົ້າເປັນເອື້ອຍ. ອັນນີ້ຊື່ຫຍັງ? ໃຫຍ່. ລອຍມາ. ລອຍ. ລອຍລູກສາວຫຼ້າບໍ່? ໂດຍ. ຜູ້ນີ້ນ້ອຍ ຜູ້ນີ້ລອຍ. ສາວລອຍ ລູກສາວຫຼ້າ. ຍັງຮຽນຢູ່ບໍ່ອີ່ຫຼ້າເຈົ້າ? ຈົບ ປ.5. ຈົບ ປ.5 ແລ້ວອອກແລ້ວ? ໂດຍ. ຢ່າແລ້ວເນາະ. ໂອ້ ຢ່າແລ້ວ ມີຮຽນແລ້ວ. ເອື້ອຍເດ້ ເຫັນບໍ່? ເຫັນຄືແນ່ ເຫັນແຕ່ວ່າອອກແລ້ວ. ອອກແລ້ວ. ອອກ ປ.5 ຄືດຽວ. ໂອ້ ປ.5 ຖືວ່າອອກແລ້ວເນາະ. ປຸເປັນຕົ້ນເນາະ ອອກມາປຸເປັນຕົ້ນເນາະ. ປຸເປັນຕົ້ນ. ເມັນເດ້ແຖວນີ້ເນາະ. ເມັນເດ້ ເມັນຕົ້ນ. ເມັນຕົ້ນ. ເມັນ. ທາງເລີໂຊນເຈົ້າ ທາງພຸ້ນບໍ່? ທາງມາພຸ້ນບໍ່? ທາງພຸ້ນນະ. ທາງພຸ້ນລະ. ສະອອນໂຊນເຈົ້າກວ້າງອີ່ຫຼີໄດ໋. ທຳມະຊາດເຈົ້າລະເວົ້າໄປເນາະ. ຄ່ອຍໄປລະສຸດແສງຕາເປີ ສະອອນ. ນ້ອຍກັບລອຍເນາະ. ນ້ອຍກັບລອຍ. ສາວຜູ້ໄທມີທຸງງາມໆເນາະ. ຜູ້ໄທບ້ານມຸກ. ໂອ້ຍ ສາວຜູ້ໄທບ້ານມຸກ ຢ່າພາໄປ. ອ້າວ ຜູ້ເອີຍລະປົບເລີຍ. ເມື່ອຍ. ປົບໜ້າປົບຫຼັງຢູ່ເນາະ ຜູ້ເອີຍເນາະ. ເອົາສຳພາດ ສັນຍານໂທລະສັບນີ້ມີຢູ່ບ້ານ ໄປຫຼິ້ນເດີ ບັດເຍີະແຊັດຫາຜູ້ບ່າວ. ເອົາ ມີບ່ອນເນາະ. ຢູ່ພຸ້ນກໍໄດ້. ມີ ມັນມີເປັນຈຸດເປັນຈຸດເນາະ. ມີບໍ່ ຜູ້ບ່າວແຊັດມາກໍມີ. ອໍ ນັດໂມງກັນລະໄປ ຄ່ຳໆລະໄປເນາະ ອາບນ້ຳແລ້ວລະໄປຢູ່ບ່ອນມີສັນຍານເນາະ. ສົງການກີ້ນີ້ໄປຫຼິ້ນຊິເລີ. ໄປຮອດຊິເລີ ສົງການປີໃໝ່ກີ້ນີ້. ໄປຫຼິ້ນຢູ່ໃສສົງການ? ບໍ່ໄດ້ໄປ. ມີໄດ້ໄປ ຫຼິ້ນຢູ່ແຖວບ້ານນີ້ບໍ່? ຫົດກັນລະເພີບໍ່ຢູ່ບ້ານ? ນ້ອງນິວມີໄດ້ໄປຊ້ຳ? ໄປມື້ໜຶ່ງ. ໄປມື້ໜຶ່ງເນາະ. ໂອ້ ຄົນຫຼາຍບໍ່ອີ່ນາງ? ຫຼາຍ. ຫຼາຍເນາະ. ເຕັ້ນເດ້ເນາະ. ມີວົງດົນຕີລົງຟ້ອນເດ້ເນາະ. ບໍ່ໄດ້ໄປຫຼິ້ນຢູ່ວິລະບໍ່? ບໍ່ໄດ້ໄປ. ບໍ່ໄດ້ໄປ ແຖວນີ້ຕ້ອງຫຼິ້ນຢູ່ໜອງນ້ຽວ. ເອົາສາວນ້ອຍໄປເຊື່ອແລ້ວ. ສາວນ້ອຍເປັນລັກລີແລ້ວ. ນອນລອຍ. ລາຂໍນອນລະເມີເນາະ. ເມີແລ້ວເຈົ້ານະ ອຸ້ມຫຼານເມີແລ້ວ. ອໍ ໂອ້ ໂອ້ ໄດ້ລູກໄດ້ຜົວແລ້ວ. ໂອ້ ບໍ່ດອກ ຄັນໄດ້ລູກໄດ້ຜົວນີ້ ຜົວໄມ່ໃຫ້ດັດຟັນດອກນີ້. ແມ່ນບໍ່? ຈັ່ງໃດເຂົາວ່າເຮັດບ່າວເນາະ ເຮັດສາວເນາະ ແມ່ນບໍ່? ບໍ່ໄດ້ເນາະ. ແຕ່ລະມື້ນີ້ຢູ່ເຮືອນໄປເຮັດອີ່ສັງ? ເຮັດສວນມັນນັ້ນແຫຼະ. ຄັນບໍ່ໄດ້ໄປເຮັດສວນມັນລະຢູ່ເຮືອນ. ບັດໄປຢູ່ຫາຢູ່ຫາກິນ ໄປຫາອີ່ຫຍັງແຖວນີ້? ໄປຫາຜັກຫຍ້າ. ຜັກຫຍ້າ. ຫາຜັກຫຍ້າ. ໂອ້ ມີ ຜັກຫຍ້າຄາຄີ. ມີບ່ອນຫາແຖວນີ້ນະ. ມີຮອດໂຮຍເນາະ ບ້ານເຮົາເນາະ. ບໍ່ຢາກກິນປາໃຊ່? ກິນປາ ຊື້ເອົາ ຊື້ແຕ່ລາວລະ. ຊື້ວິລະ. ໂອ້ ມີບ່ອນຊ່ອນຊ້ຳເນາະ. ມີບ່ອນຊ່ອນບ່ອນຫາຊ້ຳເນາະ. ນ້ຳຈະກິນກໍຍັງບໍ່ມີເລີຍ. ອ້າວ ບໍ່ມີນ້ຳກິນບໍ່ແຖວນີ້? ກິນນ້ຳແດ່ເລີ ນ້ຳບາດານ. ນ້ຳຊາ. ໂອ້ ນ້ຳໃຕ້ດິນເນາະ. ມີເງິນແບບເຂົາຈ້າງເອົານະ ຄົງບໍ່ໄດ້. ເຈາະບາດານເອົາ. ຂຸດເອົາ. ໂອ້ ຂຸດເອົາຄືສະໄໝແຕ່ກ່ອນນະເນາະ. ກິນນ້ຳສ້າງທໍ່ ນ້ຳສ້າງຂຸດ. ນ້ຳສ້າງ. ສ່ວນຫຼາຍນີ້ຜູ້ບ່າວບໍ່ໄດ້ມາຫຼິ້ນນຳ. ສ່ຳນີ້ຍັງບໍ່ມີຕິຜູ້ບ່າວ? ຍັງຕິສ່ຳ. ຍັງນ້ອຍຢູ່ເນາະ. ອາຍຸຈັກປີແລ້ວນີ້? ຈັກປີອະ? 10 ນີ້ລະກະດັບ 14 ປີເນາະ. 14 ປີ. ຍັງນ້ອຍຢູ່. ເພິ່ນຜູ້ເອີຍລະ 15 16 ແລ້ວເນາະ. 18 ບໍ່? 17 ເນາະ. 17. 14 15 16 17. ເລື່ອນກັນ 3 ປີ ເລື່ອນກັນ 2 ປີ. ລົງມານະ ໄປແຫ້ງກະເຕັກເຊີເລກ 3 ແລ່ນເລີຍບາດນີ້. ໃຄແຕ່ຜູ້ນ້ອງນີ້ເນາະ. ຍັງແຕ່ສາວລອຍ. ຫຼິ້ນຄືກັນ. ໂອ້ ມື້ໜ້າ ຫຼິ້ນກໍຄືເວົ້າແລ້ວ ເພິ່ນໄປຫາສັນຍານ. ໂອ້ ຫາສັນຍານເນາະ. ໄປຫາກໍໄດ້ຢູ່ ແຕ່ລະແລງ ຄູ່ແລງ. ຄູ່ແລງລະຈຸ້ມຫົວຢູ່ເລີຍເນາະ. ໄປເປັນກຸ່ມບໍ່? ໂດຍ. ຫຼາຍຄົນບໍ່ໄປຫຼິ້ນ? ຫຼາຍເນາະ. ຫຼາຍ. ພີ່ນ້ອງ ຫຼາຍໝົດບ້ານ ກໍມັນໄດ້ແຕ່ບ່ອນນີ້ກັບຢູ່ທ່າກັນ. ເຕັມແລ້ວເນາະ ຄົນ ແມ່ຍິງກັບຜູ້ຊາຍເນາະ. ພີ່ນ້ອງເອີຍ ສາວບ້ານມຸກ ໄປຫຼິ້ນໂທລະສັບ. ບັດບຸນມາວາສະໜາຮອດເນາະ ເດີນທາງມາບ້ານມຸກ ເຈີດອກໄມ້ງາມບ້ານປ່າ ເຈີຢູ່ທາງແຈນັ້ນປະມານ 10 ຄົນພີ່ນ້ອງ ປົບຂຶ້ນເທິງເຮືອນໝົດ. ປົບຂຶ້ນເຮືອນໝົດ ແລ້ວບໍ່ໄດ້ແອ້ນຳດຽວເລີຍ. ອັດຕຶ້ມແລ້ວວ່າ ໄມ່ໄດ້ລຶງເພິ່ນເລີຍ. ແຖວນີ້ນະ ເຂົາບໍ່ໄດ້ແອ້ນເນາະ. ເຂົາຂີ້ຄຸຍບໍ່? ບໍ່ໄດ້ຂີ້ຄຸຍ ເຂົາຂີ້ອາຍບໍ່? ຈັກລະ ອາຍແດ່ເນາະ. ອາຍບໍ່ ຫຼືວ່າຂີ້ຄຸຍລະ? ອາຍ. ອາຍ ກໍເລີຍແລ່ນ. ມີເລີຍ ມີເລີຍດຽວ. ສົມມຸດວ່າລຸ້ນໃຫຍ່ໆ ແລ້ວຜູ້ສາວ ບັດຜູ້ບ່າວຈະມາລົມຜູ້ສາວ ເຮັດແນວໃດຊະບັດນີ້ ຈັ່ງຊິໄດ້ລົມ? ໄລ່ເອົາ. ມັນນ້ອຍຄົນລະ ຜູ້ບ່າວມາແອ້ນນັ້ນນະ. ມີແຕ່ແອ້ນທາງໂທລະສັບບໍ່? ສາວວັດປ່າເນາະ ມີຜູ້ຄົນ ແຊັດເອົາເນາະ. ວ້າວ ຜູ້ບ່າວຜູ້ໃດເຂົາບໍ່ໄດ້ມາ. ໄກ ນ້ຳມັນລົດແພງແດ່. ຈັກຄົນລູກສາວຢູ່ເຮືອນ? ສອງ. ສອງຄົນ. ໂອ້ ມີເຈົ້ານັ້ນກັບເອື້ອຍນັ້ນ. ມີແຕ່ສອງຄົນເນາະ. ສາວນ້ອຍ ສາວລອຍ. ໂອ້ ສາວລອຍ ເປັນລູກສາວຫຼ້າອີກ. ໂດຍ. ຜູ້ຈົບຜູ້ງາມເນາະເຈົ້າເນາະ ເສຍດາຍແຕ່ບໍ່ໄດ້ຮຽນເນາະ. ໂດຍ. ເຈົ້າຮຽນຮອດ ຈົບຈັກປີແລ້ວ ຈົບ ປ.5 ນີ້? ຫາກໍ 2 ປີ. ຫາກໍ 2 ປີ. ໂອ້ ຄັນແມ່ນຮຽນຕໍ່ກໍ ມ.2 ຮຽນກໍ ມ.2 ເນາະ. ກໍສົມ 14 ລະ. 14 ປີ ພີ່ນ້ອງເອີຍ ຄັນຮຽນຕໍ່ນີ້ ໂອ້ ອະນາຄົດໄກ. ໂຮງຮຽນມັດທະຍົມໄປຮຽນຢູ່ໃສ? ຮຽນຢູ່ ໜອງໜ້ຽວ. ໜອງໜ້ຽວ. ອໍ ໜອງໜ້ຽວ. ມັນໄກອີກເນາະ. ໂດຍ. ໄດ້ຂີ່ລົດຈັກໄປແລ້ວ. ເອົາບໍ່ ຜູ້ບ່າວນີ້ຊິຕໍ່ເຮີນີ້ ຫຼືມີແລ້ວບໍ່? ຮະ ມີແລ້ວບໍ່ຜູ້ບ່າວ? ໂອ້ ມີແຕ່ຍິ້ມກັບຍິ້ມ ມີແຕ່ໂຫຍ ອ້າຍລະອາລົມດີຂະໜາດເລີຍ. ຮ້ອນແຮງເນາະ ຫວີເຈົ້າຄັກເນາະ. ໂອ້ ສາວນ້ອຍມັນອາຍ. ຜູ້ນັ້ນເດ ໝູ່ດຽວບໍ່? ໂອ້ ສາວນ້ອຍ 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 ສາວຕ້ອຍ ບໍ່ ບໍ່ ເພິ່ນມີຜົວແລ້ວ. ອ້າວ ໂອ້ຍ ມີທັນມີດອກ ຍັງນ້ອຍປານໃດອີ່ຫຼ້າເອີຍ. ອະເລີລະມີໄວກະດອກ. 2 ໂມງໜຶ່ງບໍ່ແຕ່ລະມື້? 2 ໂມງໜຶ່ງ. ອໍ ພໍ່ແມ່ໄປເຊີ ໄປສວນ ສວນ ເພິ່ນວ່າສວນມັນຕົ້ນ ສວນເມັນຕົ້ນ. ອໍ ອາຊີບຫຼັກໆ ແລ້ວແມ່ນເຮັດສວນມັນແມ່ນບໍ່? ບໍ່ໄດ້ເຄີຍໄປເຮັດວຽກຢູ່ໃນເມືອງອີ່ສັງບໍ່? ບໍ່ເຄີຍ ບໍ່ເຄີຍ. ໂອ້ ໄປຮອດແຕ່ວິລະໄປບໍ່? ຮອດແລ້ວວິລະ ວິລະໄປ ສ່ວນຫຼາຍໄປຊື້ເຄື່ອງຢູ່ໃສ? ວິລະ ເອີ ໄປວິລະເນາະ. ໂອ້ ໄປຈັກເທື່ອລະ? ເຄີຍໄປຈັກເທື່ອວິລະ? ຫຼາຍ ຫຼາຍເນາະ. ຊື້ເຄື່ອງ ຊື້ຊົງຊື້ເສື້ອຢູ່ພຸ້ນ. ໂດຍ ໄປຊື້ເຄື່ອງຂອງເນາະ ເຄື່ອງນຸ່ງຂອງຖື ແມ່ນບໍ່? ເອີ ເຮັດແປ້ງນົວ ຊື້ຢູ່ພຸ້ນລະ. ແປ້ງນົວຕ້ອງໄປພຸ້ນ ຂີ່ລົດຈັກໄປແລ້ວເນາະ ໄປແຕ່ເທື່ອເນາະ. ໂດຍ ເອີ ຖືວ່າລາວກໍສູ້ ເຂົາວ່າສູ້ກ້ອງເນາະ ບໍ່ແມ່ນສູ້ຊີວິດ ສູ້ຊີວິດນີ້ສູ້ຢູ່ແລ້ວເນາະ. ຖືວ່າມາມື້ນີ້ສາມກ້ອງ ບໍ່ມີຄວາມຕື່ນເຕັ້ນ ຕື່ນເຕັ້ນກໍໜ້ອຍໜຶ່ງ ຈັບພິລຸດກໍຍັງບໍ່ໄດ້ພີ່ນ້ອງເນາະ. ເອີ ຄັນດົນໆໄປນີ້ແຮງອັນນັ້ນເລີຍ. ອັນນີ້ນ້ອງຊາຍບໍ່? ໂດຍ ໂອ້ ຄຳຊາຍ ນ້ອງຄຳຊາຍ ນ້ອງ ເອີ ນ້ອງຜູ້ນີ້ເນາະ ນ້ອງຊາຍ. ມີນ້ອງຈັກຄົນເຈົ້າ? ສາມ ສາມບໍ່? ສາມຄົນ. ເຈົ້າ ແລ້ວກໍຖັດໄປອີກສາມຄົນ. ໂດຍ ໂອ້ ແຕ່ວ່າລູກສາວຫຼ້າແລ້ວແມ່ນສຸດຢູ່ກັບເຈົ້າ. ໂດຍ ໂອ້ ຜູ້ເອື້ອຍແລ້ວແມ່ນເຈົ້າບໍ່? ຮະ? ມີເອື້ອຍແລ້ວກໍເຈົ້າບໍ່ ຫຼືວ່າຜູ້ຊາຍອີກ? ມີເອື້ອຍແລ້ວກໍຂ້ອຍ ຂ້ອຍແລ້ວກໍນ້ອງຊາຍ ເອີ ອີກສາມຄົນ. ໂອ້ ອີກສາມຄົນເລີຍ. ສະແດງວ່າສາວນ້ອຍນີ້ເປັນເອື້ອຍກົກ. ໂດຍ ແມ່ນໆໆ ເຈົ້າເປັນຜູ້ທີສອງ. ນ້ອຍເປັນ ໂດຍ ເອື້ອຍກົກ ຜູ້ນີ້ເປັນ ເຂົາເຈົ້າວ່າລະນັ້ນ ກົກຜູ້ຍິງເນາະ ຫຼ້າຜູ້ຍິງນີ້. ໂດຍ ຫຼ້າແລ້ວແມ່ນເພິ່ນນີ້ ເປັນລູກສາວຫຼ້າເນາະ ໜ້າຕາຈະຄ້າຍໆກັນໝົດເລີຍເນາະ. ໂດຍ ເອີ ຕົ້ນຕະກູນລະພໍ່ກໍເປັນຜູ້ໄທບໍ່? ພໍ່ເປັນຜູ້ໄທ ແມ່ເປັນລາວເທິງ. ໂອ້ ແມ່ເປັນບຣູ. ໂດຍ ແມ່ຈະເປັນຊົນເຜົ່າບຣູ. ເວົ້າພາສາບຣູໄດ້ບໍ່ເຈົ້າກະ? ບໍ່ໄດ້ ມີໄດ້ເນາະ. ໂອ້ ແມ່ບໍ່ໄດ້ພາເວົ້າບໍ່? ຈະໂດຍ ພາເວົ້າ ແຕ່ວ່າມັນບໍ່ຈື່ ມັນມີຈື່ເນາະ. ໂດຍ ໂອ້ ສ່ວນຫຼາຍມີແຕ່ຢູ່ບ້ານນີ້ມັກເວົ້າແຕ່ຜູ້ໄທ ກໍເລີຍອັນນັ້ນເນາະ. ໂດຍ ສົມມຸດວ່າ ຂໍອະນຸຍາດເດີນ້ອງເດີ. ໂດຍ ອັນນີ້ເປັນການສຳພາດເລັກໆນ້ອຍໆເນາະ. ສົມມຸດວ່າ ຄືເອື້ອຍເຈົ້າເນາະ ອາຍຸ 17 18 ແລ້ວນັ້ນ ໂດຍ ຄືມີຄົນຢາກມາລົມ ຢາກມາຫຼິ້ນ ຄືຊົນນະບົດເຮົາຄືຈັ່ງຊີ້ ໂດຍສະເພາະແມ່ນບ້ານເຈົ້ານີ້ ເຂົາເຈົ້າມາລົມກັນຈັ່ງໃດ? ມາລົມຢູ່ເຮືອນບໍ່? ໂດຍ ໂອ້ ມາເຮືອນເລີຍ. ໂດຍ ພໍ່ແມ່ບໍ່ຮ້າຍບໍ່ຊັ້ນ? ບໍ່ ບໍ່ຮ້າຍເນາະ. ໂອ້ ທຸກມື້ກໍຍັງເປັນແບບນັ້ນບໍ່? ບໍ່ ມາເຫິງໆ ມາເທື່ອໜຶ່ງ. ໂອ້ ບໍ່ໃຫ້ມາຖີ່. ໂອ້ ຄັນມາຖີ່ແລ້ວແມ່ນໃຫ້ມາຂໍແລ້ວແຫຼະເນາະ. ໂດຍ ຜິດຮີດຊີ້ບໍ່? ໂດຍ ເອີ ຢ່າຜິດຮີດຜິດຄອງເນາະ. ໂດຍ ເອີ ພໍ່ແມ່ລຸກອອກມາໄຖເບົາສາມເທື່ອ ຍັງເຫັນບໍ່ເມືອຈັກເທື່ອຢູ່ເນາະ. ໂດຍ ສາກກະເບືອໄດ້ດຶກເນາະ. ເພິ່ນໃຫ້ມາຂໍແລ້ວ. ເອີ ຍັງເປັນແບບເກົ່າຢູ່ເນາະ. ຍັງເປັນແບບ ແນວນັ້ນໃດ ຮີດຄອງດັ່ງເດີມ ຄືເກົ່າຢູ່ໃດເນາະ. ແບບຊົນເຜົ່າຜູ້ໄທນີ້ ຮີດເຂົາເຈົ້ານີ້ຮັດກຸມເນາະ. ແມ່ນ ຖືວ່າແໜ້ນ ໂດຍສະເພາະແມ່ນຊົນນະບົດ ພີ່ນ້ອງເອີຍ. ຮີດເຂົາເຈົ້ານີ້ຄືດຽວກັບກົດ ກົດທີ່ເຄັ່ງ. ເປັນກົດ. ສົມມຸດວ່າເຈົ້າມັກລູກຂ້ອຍ ເຈົ້າມາລົມຕະຫຼອດເນາະ ເຖິງວ່າຊິບໍ່ໄດ້ມີຫຍັງກັນກໍຕາມ ແຕ່ວ່າເຈົ້າມາຜ່ານບ້ານຜ່ານເມືອງເນາະ ຄົນຮູ້ຄົນເຫັນຫຼາຍຄົນແຫຼະ ດົນມາຕະຫຼອດບໍ່ໄດ້ເນາະ. ໂດຍ ຄັນຢາກມັກຮັກແທ້ລະຕ້ອງມາຂໍແມ່ນບໍ່? ໂດຍ ເອີ ມາຄູ່ມື້ຄູ່ມື້ກໍຊ້ຳຢູ່ນຳດຽວ. ເອີ ໝູ່ຜູ້ອື່ນສັງເກດເຫັນຫັ້ນນະ. ໂອ້ ເຂົາກໍເວົ້າເລີຍເນາະ ບັດນີ້ເນາະ. ຜູ້ໜຶ່ງເວົ້າແນວໜຶ່ງ ຜູ້ທີສອງມາເວົ້າແນວໜຶ່ງອີກເນາະ. ໂດຍ ເວົ້າໄຂຊອກອອກໄຂວ່າ. ໂດຍ ວອດແອັບກໍຫຼິ້ນບໍ່? ວອດແອັບຫຼິ້ນບໍ່? ບໍ່ເຄີຍ. ເອີ ເຟສບຸກເດ້? ຫຼິ້ນ. ມີເນາະ ເຟສບຸກເນາະ. ໂດຍ ໂອ້ ເຈົ້າໜ້າຊິເອົາເຟສເຈົ້າໄວ້ຂໍແດ່ເດີ. ໂດຍ ມາມື້ໜ້າຊິແວະຫາ. ປົກກະຕິຄັນຈະຕິດຕໍ່ຫາເຈົ້ານັ້ນແມ່ນລໍຕອນແລງໆ ເຈົ້າແລ້ວເວລາເຈົ້າໄປນັ່ງຫຼິ້ນນຳພຸ້ນນຳໝູ່ພຸ້ນ. ໂດຍ ຕອນແລງເນາະຈະຕິດຕໍ່ໄດ້ເນາະ. ໂດຍ ຊ່ຳນີ້ລະແລ້ວແມ່ນບໍ່? ບໍ່ມີ. ເອີ ຫຼິ້ນໂທລະສັບ ໃຊ້ໂທລະສັບ. ອັນນີ້ນີ້ແຕ່ເກົ່າແຕ່ແກ່ໝົດນີ້ເນາະ. ນີ້ຍັງມີໂຕໜັງສືຝຣັ່ງຢູ່ນີ້. ຂອງຝຣັ່ງຂອງອາເມລິກາເດ້ນີ້ເນາະ. ນີ້ຂ້ອຍໄປຈັກແນວອ່ານເດີ ສົງໄສເອົາມາແຕ່ຍົນເລີຍແນວເລີ ເຂົາເຈົ້າເອົາມາຕີເປັນຄຸ ເຫັນບໍ່? ເຄື່ອງໃຊ້ມີແຕ່ຂອງໂບຮານທັງໝົດເລີຍ. ມັນເປັນບັ້ງຈອງ ເປັນບັ້ງຈອງຖິ້ມ ຍັງເປັນໂຕໜັງສື ເຂົາເຈົ້າກໍເອົາມາປະຍຸກໃຊ້ເປັນຄຸ. ອັນນີ້ນະກິນເນາະ ຫານີ້ກິນແຕ່ລະມື້ເນາະ. ໄມ້ກລັບ ໜໍ່ໄມ້. ເອີ ໜໍ່ໄມ້ພຸງ ໄມ້ພາງ ໄມ້ກລຳ ບັ້ງກລຳ ໄມ້ພຸງ. ອໍ ກໍເອົາມາແລ້ວກໍກັບຍອດມັນຕົ້ນຫັ້ນ. ອັນນີ້ຄືອາຫານຫຼັກໆ. ອັນນີ້ໄປສະຜົມ ສະຜົມ. ແຊມພູ ແຊມພູໂຄດບູຮານເດ້ນີ້. ນີ້ ນະໂມ ພີ່ນ້ອງເອີຍ ໜຶ້ງເຂົ້າມາແລ້ວກໍຄ່ອຍຕອງເອົານີ້ລະ. ເປັນໝູ່ບ້ານຂອງຊົນເຜົ່າຜູ້ໄທອີກແຫ່ງໜຶ່ງທຸກຄົນເດ້. ທີ່ທີມງານຊຸມເຮົາພາທຸກຄົນມາຕາມຕິດເບິ່ງ ມາທ່ອງທ່ຽວ ພາທຸກຄົນມາທ່ຽວ. ຫຼັງນີ້ເປັນເຮືອນດັ້ງເດີມເລີຍນີ້. ນີ້ຂ້ອຍໄດ້ເຫັນແລ້ວ. ໂອ້ ເຮືອນມຸງແປ້ນນະຍັງມີຢູ່ເນາະ. ມີ. ປາໂຕ ເຮັດໄດ້ຈັກປີແລ້ວນີ້? ເຮືອນເຂົານີ້ ເຮືອນເຂົາ. ດົນແລ້ວເນາະ. ດົນແລ້ວ. ເຂົາເຈົ້າເອົາຂວານທະເອົາເດ້ນີ້ ນີ້ໆ ຂວານນີ້ ຮອຍຂວານນີ້ ຂວານທະ ປຶ້ງ ປຶ້ງ ຂວານທະ ເບິ່ງໂທລະທັດແລ້ວນີ້ເນາະ. ໝາກເຫັບຕົກເມື່ອກີ້ນີ້ບໍ່ໄດ້ເປັນຫຍັງເລີຍແຫຼະເນາະ. ສະບາຍ ມຸງແປ້ນນີ້ສະບາຍ. ໂອ້ຍ ແຕ່ວ່າຈະມຸງສັງກະສີເຊື່ອໝົດ ເນາະ ຫຼັງເລີເຮືອນອີ່ເມະຫຼັງນັ້ນ. ໄດ້ເຊື່ອໄມ້ເສເນາະ. ໄດ້ເຊື່ອໄມ້. ເຫັນບໍ່ ໄດ້ໄມ້ໂລດ ແປ້ນຊ້ຳເນາະ. ລຸປື້ເນາະ. ໃນນັ້ນນະ ຈັບເງິນເຂົາລຳລອຍໄປຫັ້ນເລີຍ ເຊື່ອໄມ້. ຢືມຫາ ຢືມຫາມາ ພໍໄດ້ມຸງ ເພື່ອຝົນຕົກມາມັນໂຫ ມັນໂຫແທ້ ແນວດາວນຳມຸງຝາລົງກະບັງກະປັດນີ້. ກະຟຸຍນີ້ແຕ່ສົງຄາມໝົດບໍ່ ກະຟຸຍນີ້ ກະດູກະດຶງນີ້? ແມ່ນ. ສິ່ງທີ່ເຫຼືອຈາກສົງຄາມຫຼາຍເນາະ ຄ້າງຢູ່ໝູ່ບ້ານເນາະ. ອັນນີ້ກະແມ່ນນີ້ ຜ້າແລ້ວນີ້. ແມ່ນ. ຜ້າໄປເຮັດອັນຫຼົບເຮືອນນີ້. ເຮືອນດັ້ງເດີມ ຫາເບິ່ງໄດ້ຍາກແລ້ວພີ່ນ້ອງເອີຍ. ເດ ຕີນເສົາແລ້ວ ສະໄໝດຽວນີ້ລະເຂົາເອົາຊີມັງເຮັດ ແຕ່ວ່າຫວ່າງຫັ້ນໃນສະໄໝຕະກີ້ລະເອົາໄມ້ລະເຮັດຕີນເສົາ. ເນ ເອົາ ເຮົາມາບ້ານນີ້ເຮົາຍັງໄດ້ເຫັນຢູ່ເຮືອນມຸງແປ້ນ ຕາມຍຸກເສດຖະກິດທຸກຄົນພຸ້ນ. ອັນນີ້ນີ້ມຸງໄມ້ເກີຍນີ້ມຸງໄມ້ ເນື່ອງຈາກວ່າອາທິດກ່ອນໆ ລົມພາຍຸ ພາຍຸໝາກເຫັບມາຕົກໃສ່ຫຼັງຄາເຮືອນເຂົາເຈົ້າລຸເບິດ ຫຼາຍຫຼັງຄາເຮືອນນະ ເສຍຫາຍຫຼາຍ. ນີ້ເດ້ ກະຟຸຍນ້ຳມັນນີ້ ໄປເສຍເຫັນຢູ່ນັ້ນ ຄວາມໜານີ້ ໂອ້ໂຫ ຂະໜາດເລີຍໜານີ້. ມັນບໍ່ໄດ້ຄືກັນໃດກັບສະໄໝນີ້. ໂອ້ ເລີຍມັນລະຄືນີ້ ເຂົາເຈົ້າບັນຈຸນ້ຳມັນຕະກີ້ນີ້. 50 60 ປີກໍຍັງບໍ່ເຫັນຫຍັງເນາະ. ແຕ່ສະໄໝສົງຄາມມັນ ປາໂຕ ມາແຕ່ຫາເຫັດແຫຼະນີ້ນະເນາະ. ຍ່າໄປ ເອົາຢູ່ສວນ ເອົາຢູ່ສວນມັນ. ເຫັດຂາວ. ອັນນີ້ເດ້ ເຫັດເພີ້ນີ້ ເຫັດຫົດ. ອັນນີ້ເຫັດຫົດ. ເຫັດບົດບໍ່? ເຫັດຫົດ. ເຫັດຫົນ. ອໍ ມັນເປັນຫົນລະເອີ້ນວ່າເຫັດຫົນ. ຕົວນີ້ເຫັດຂາວ. ອໍ ຂາວມັນມີສອງແບບບໍ່? ທຸກຄົນເລີຍ ມັນແກ່ເລີຍ. ມື້ກ່ອນໆ ເຮົາໄປບ້ານຊົນເຜົ່າບຣູ ເຂົາເຈົ້າວ່າເຫັດຫູລີງ. ເຫັດອັນນີ້ບໍ່? ເຂົາເວົ້າວ່າສະຫຼາດ ກະຕູນຕະມຶຣ ເຂົາວ່າ. ບໍ່ຈັກໄດ້. ແມ່ນແລ້ວ. ກະຕູນຕະມຶຣ. ຖາມລາວ ລາວລະເຖິງ. ແມ່ນບໍ່? ແມ່ນແລ້ວ. ເຈົ້າ ອັນນັ້ນຈະເອີ້ນເນາະ ກະຕູນຕະມຶຣນະ ແມ່ນແປຄວາມເຮົາຄືຫູລີງ. ແຕ່ວ່າຜູ້ໄທເຮົານີ້ເຫັດຫົນ ມັນເປັນຫົນ ລະເອີ້ນວ່າເຫັດຫົນ. ເອົາຢູ່ໄຮ່ຢູ່ສວນພໍໄດ້ກິນເນາະ ຝົນຕົກແລ້ວເນາະ. ແກ່ແລ້ວ ເອົາບໍ່ທັນ. ແກ່ແລ້ວເນາະ ເອົາບໍ່ທັນ. ໂອ້ຍ ເຍີະເດ້. ໂອ້ ພໍດີກິນຊ່ຳນີ້. ແກງໃສ່ໝາກໂບບ ໂອ້ ຄັກຂະໜາດເລີຍ. ບໍ່ໄດ້ໝາກໂບບຍາມນີ້ຫາ. ບໍ່ໄດ້ແຫຼະ ເວົ້າພື້ນຊື່ໆ. ອາຫານຈາກທຳມະຊາດ. ມັນຢູ່ເປັນຈຸ່ມເນາະ. ອັນນີ້ຍັງອ່ອນຢູ່ ອັນນີ້ນີ້ ອັນນີ້ອ່ອນ. ເກີດໃນຮ້ອນ ແບບນັ້ນລະແຊບນະ. ໃນຮ້ອນນະ ຕໍ່ໄມ້ກໍໄດ້. ອໍ ຕົວນີ້ນີ້ແກ່ແລ້ວ ນີ້ເນາະ. ພໍດີກິນ ຊ່ຳນີ້ຍັງໄດ້ກິນໄດ້ຢູ່ ຍັງແຊບ ໄດ້ຢູ່ຊ່ຳນີ້. ເຈົ້າລະເປັນຜູ້ໄທ ມາແຕ່ເມືອງອັນສະພອນ. ເຂົາຊິ ອໍ ບ້ານເພິ່ນວ່າ ຈຸດຊຸມໂນນມີໄຊ. ຈຸດຊຸມໂນນມີໄຊ. ແມ່ນແຫຼະ. ແຖວແກ້ງມົມແກ້ງແມວແຫຼະເນາະ. ແຖວດົງຂວາງຫັ້ນແຫຼະ. ດົງຂວາງ. ລັດມາທາງພີ້ລະ ເອາະຢູ່ນີ້ລະບໍ່ ຊິໂຕໄປທາງວິລະ. ໄປທາງຈຸດຊຸມເມືອງວັງ ອອກບ້ານທາດນີ້ລະ. ໄປຈຸດຊຸມເມືອງວັງ ມາທາງຜາພິລາງ. ເອາະສູ່ບ້ານຜາພິລາງ. ມາແຕ່ບ້ານໃດເອີຍ? ບ້ານທາງນ້ອຍຂ້ອຍ. ແຖວເມືອງອັດສະພອນພຸ້ນແຫຼະ. ຂ້ອຍກໍອັດສະພອນ. ມາໂພໄກເຈົ້າກໍເນາະ ຊອດບົວລະພາທັບ. ຜູ້ບ່າວໂພໂຕໄປໄກອີ່ຫຼີໂພໂຕເນາະ ຫຼືເຫັນກັນໂທລະສັບບໍ່? ເຫັນກັນໂທລະສັບ. ແນ່ ເຫັນກັນຢູ່ໂທລະສັບໄດ້. ໄດ້ນຳໂທລະສັບກໍຫຼາຍຄົນຢູ່ເດ້ເນາະ. ໄດ້ເກີດຄອບເກີດຄົວຍ້ອນໂທລະສັບກໍຫຼາຍໄດ໋. ບ້ານດົງຂວາງ ພຸ້ນແຫຼະ ເສັ້ນທາງເລກ 10 ເມືອທາງພຸ້ນໄດ໋. ແມ່ນແຫຼະ. ລັດເສືອສອງຫ້ອງ ນາຂອນຍາງ. ແມ່ນແຫຼະ. ເອາະເສືອກຸດແຂນ ໂຄ້ງເສືອໜອງເດີນ ນາງນ້ອຍ ຮອດບ້ານຂ້ອຍທັບ. ແມ່ນ ຂ້ອຍກໍເອົາຜູ້ໄທ. ຜູ້ໄທ ຜູ້ໄທເມືອງອັດສະພອນ. ອັນນີ້ຄືພາບບັນຍາກາດໃນຍາມແລງໆ ມື້ນີ້ທີ່ ຜອ ສີຫອມໄດ້ພາທຸກຄົນມາທີ່ບ້ານມຸກ. ອັນນີ້ເຂົາເອີ້ນວ່າບ້ານມຸກ ເມືອງບົວລະພາ ແຂວງຄຳມ່ວນ. ເປັນບ້ານຊົນເຜົ່າຜູ້ໄທກັບຊົນເຜົ່າບຣູ ທີ່ວ່າດຳລົງຊີວິດຢູ່ນຳກັນ ຕັ້ງຖິ່ນຖານພູມລຳເນົານຳກັນ ມາຕັ້ງແຕ່ສະໄໝປູ່ຍ່າຕາຍາຍ. ຂ້ອຍກໍມີຈື່ວ່າເປັນປີ 1900 ເທົ່າເລີນະ ເຂົາເຈົ້າຕັ້ງບ້ານກໍ ໜ້າຈະເກີດປະມານ 100 ປາຍກວ່າປີນີ້ແຫຼະນະ. ຄືເຮົາຖາມອີ່ໂພະນຳເບື້ອງຕົ້ນ ລາວຈົນເຖົ້າ ລາວວ່າມາຕັ້ງບ້ານນີ້ຕັ້ງແຕ່ລາວບໍ່ທັນເກີດ ຕອນນີ້ລາວກໍເຖົ້າ ອາຍຸກໍປະມານ 60-70 ປີໄດ້ລະນະ. ຫູລາວບໍ່ໄດ້ຍິນໄປເລີຍ ເຮົາກໍຕາມຄວາມຮູ້ລາວເບາະເຮີຫັ້ນລະນະ. ມີວັດທະນະທຳທີ່ເປັນເອກະລັກຂອງໝູ່ບ້ານ ນັ້ນກໍຄືພາສາປາເວົ້າທີ່ຍັງເປັນພາສາຜູ້ໄທ ແລ້ວກໍພາສາບຣູ ພາສາບຣູດັ້ງເດີມເຮົານີ້ແຫຼະ. ແລ້ວກໍມີເຮືອນເດ້ ຄືຄົນເຫັນນີ້ແຫຼະນີ້ ເຮືອນນີ້ກໍຍັງມີມຸງແປ້ນນະ ແຕ່ວ່າປັດຈຸບັນນີ້ກຳລັງອັບເດດອາຄານສະຖານທີ່ ອັບເດດເຮືອນ ເປັນເຮືອນແປ້ນຫຼັງໃຫຍ່ໆ ເຮືອນຫຼັງນີ້ກໍໃຫຍ່ເດ້. ເຂົາເຈົ້າກຳລັງພັດທະນາບ້ານເມືອງທຸກຄົນເລີຍນະ. ມີຫ້ອງນ້ຳ ບາງເຮືອນກໍມີ ບາງເຮືອນກໍບໍ່ທັນມີ ບາງຄົນກໍເຮັດຫ້ອງນ້ຳບໍ່ທັນແລ້ວຊ້ຳນະ ອີງຕາມເສດຖະກິດທຸກຄົນເລີຍ. ຊ່ວງຫຼັງໆກໍປະສົບພົບພໍ້ກັບໄພທຳມະຊາດ ໂດຍສະເພາະຄືພາຍຸໝາກເຫັບຕົກທຸກຄົນເລີຍ ເຮັດໃຫ້ຫຼັງຄາແຕ່ລະເຮືອນແຕ່ລະ ເສຍຫາຍຫຼາຍທຸກຄົນເລີຍ ປະມານ 50 ປາຍ ເສຍຫາຍໄດ໋ ເພິ່ນເວົ້າສູ່ຟັງນະ. ອັນນີ້ຄືໝູ່ບ້ານຊົນເຜົ່າຜູ້ໄທກັບຊົນເຜົ່າບຣູທີ່ຢູ່ນຳກັນ. ນີ້ມີວັດທຸກຄົນເລີຍ ໄປເຮັດບຸນສິງກິທານ ມີແຕ່ພຸ້ນລະ ເຮົາເມືອງວິລະບູລີ ໄປເຮັດບຸນຢູ່ພຸ້ນ ແລ້ວກະຊື້ເຄື່ອງຊື້ຂອງນີ້ ໄປຕະຫຼາດພຸ້ນລະ ຕະຫຼາດເມືອງວິລະບູລີ ຫ່າງຈາກເມືອງວິລະບູລີມາກໍປະມານ 30 ປາຍກິໂລ ກໍພໍໄປພໍມາ. ຍາມໜ້າຝົນເຂົາເຈົ້າກໍເອົາລົດໄຖໄປ ຍາມແລ້ງເພິ່ນກໍຂີ່ລົດຈັກໄປ ໄປໆມາໆແຖວນີ້ແຫຼະ. ຄືທຸກຄົນໄດ້ເຫັນ ຂ້ອຍທ່ຽວມາຕະຫຼອດ ກໍມີພໍໄດ້ແວ່ບ້ານນີ້. ມື້ນີ້ເປັນມື້ຄັ້ງແລກທີ່ຊຸມເຮົາພາທຸກຄົນມາຕາມຕິດວິຖີຊີວິດ. ເອົາ ຫວັງວ່າວິດີໂອນີ້ຈະມອບຄວາມຮູ້ໃໝ່ໆມາໃຫ້ພໍ່ແມ່ພີ່ນ້ອງທີ່ກຳລັງຕິດຕາມມາຮັບຊົມຢູ່ທາງບ້ານນະ. ຂໍໃຫ້ທຸກຄົນໂຊກດີລ່ຳລວຍ. ບັດນີ້ບ່າວຊຽງຫອມກໍຊິໄດ້ເດີນທາງໄປໝູ່ບ້ານຕໍ່ໄປ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ.